ເອົາ ສະບາຍດີກ່ອນ ສະບາຍດີ ສະບາຍດີ ສະບາຍດີເນາະ. ໂດຍ. ກໍຄືມື້ນີ້ກະຊິມາມອບເງິນເດີ. ໂດຍ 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 ໂດຍ. ມາແຈ້ງຂ່າວດີນຳແດ່. ໂດຍ ໂດຍ. ກະຊິມາມອບເງິນໃນສ່ວນທີ່ເຫຼືອເຮັດງານສົບ ທັງຍ່າເຈົ້າເດີ ຫຼືທັງແມ່ເຈົ້ານຳ. ໂດຍ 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 ແຕ່ເປັນຍ່າລາວ. ເອີ ແມ່ນແລ້ວ. ໂດຍ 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 ທັງແມ່ເຈົ້າເດີອ້າຍເດີ. ໂດຍ ໂດຍ ໂດຍ. ເອົ້າ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ສາທຸ. ດຽວນີ້ຫັ້ນນະ ເອົາຫຍັງມາຖາມອາການເຈົ້າຫັ້ນນະ. ບໍ່ໄດ້ຢູ່ດີມີແຮງແລ້ວ. ທີ່ວ່າເລົ່າລາຍລະອຽດໃຫ້ຟັງດູວ່າ ເອົ້າ ຊິສອບຖາມເບິ່ງເດີ ກ່ຽວກັບອາການເປັນມົດລູກແມ່ນບໍ່? ໂດຍ. ເປັນມົດລູກແຫຼະເນາະ ສາເຫດເກີດຈາກມົດລູກເນາະ ອາການເຈັບປ່ວຍເນາະ. ໂດຍ. ໂດຍ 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 ເອົ້າ ເມື່ອ 4 ເດືອນ ເດືອນ 2 ເດືອນ 2 ເດືອນ 3 ເດືອນ 4 ກໍ 3 ເດືອນເນາະ. 3 ເດືອນ. ໂດຍ ແມ່ນລະ. 3 ເດືອນເນາະ. ໂດຍ. ເປັນມາແຕ່ພຸ້ນນີ້ ເປັນແນວໃດອາການນີ້ ແບບເຈັບໃນທ້ອງ ໃນໄສ້ບໍ່? ເຈັບໃນທ້ອງ ຕອນມັນບໍ່ໄດ້ລຸກ ມັນເຈັບ ຢູ່ບໍ່ໄດ້. ເຈັບເລລາ ເປັນຈະຕາຍ ເຈັບ. ເຈັບ ຫຼັງຈາກເຈັບແລ້ວກໍລຸລູກເລີຍ? ລຸລູກເລີຍ. ລຸລູກແລ້ວ ເຮົາບໍ່ໄດ້ໄປຫາໝໍບໍ່? ໄປໂຮງໝໍກ່ອນຈັ່ງລຸ. ໄປໂຮງໝໍນີ້ ໝາຍຄວາມວ່າໂຮງໝໍສຸກສາລາ ໂຮງໝໍນ້ອຍຫັ້ນເນາະ? ແມ່ນແລ້ວ. ໂຮງໝໍນ້ອຍໃນຈຸດສຸມນີ້. ໂດຍ. ໂດຍ. ແລ້ວເພິ່ນເຮັດແນວໃດໃຫ້ເຮົາ? ເພິ່ນສີດຢາໃຫ້ບໍ່? ສັກຢາໃຫ້ ໃສ່ສະໂລມ. ອໍ ໃສ່ສະໂລມໃຫ້ເນາະ. ເມື່ອໄດ້ໃສ່ຢາຫາກະລຸເລີຍ. ລຸເລີຍ. ລຸເລີຍ. ໂອ້ ຄືນໜຶ່ງວ່າຢ່າງໜຶ່ງສອງເທື່ອກໍລອບໄປໂຮງໝໍອີກ. ເອີ. ມັນເຈັບ. ມັນເຈັບ. ເມື່ອຮອດເຮືອນລະເຈັບອີກ. ເຈັບອີກ. ເຂົາສັກຢາລະດີ. ໂດຍ ໂດຍ ເອົາ ນັ່ງດີໆ. ເຈັບອີກ. ອໍ ກັບຄືນອີກ ກໍໄປໂຮງໝໍອີກ. ໄດ້ມອບເງິນໃນສ່ວນທີ່ເຫຼືອ ພີ່ນ້ອງເອີຍ ກໍຈະໄດ້ມອບໃຫ້ເພິ່ນເນາະ ໃຫ້ເພິ່ນໄປຮັກສາຕົວເອງ ຫຼືວ່າໄປຕວດເບິ່ງສຸຂະພາບວ່າເປັນໂລກອີ່ຫຍັງກັນແທ້ເນາະ. ກໍຕ້ອງ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນມາຍັງແມ່ຕູ້ຈາກ USA ພີ່ນ້ອງເອີຍ ທີ່ເພິ່ນອຸປະຖຳຄອບຄົວນີ້ ແລະ ທັງອີ່ພໍ່ອີ່ແມ່ເພິ່ນ ຢາກໃຫ້ທາງຄອບຄົວນີ້ໄປຫາໝໍເດີ ໃຫ້ເຈົ້າໄປຕວດເບິ່ງສະພາບອາການວ່າເປັນແນວໃດເນາະ. ເອົາ ຊິມອບເງິນໃຫ້ແຫຼະ ຂອບໃຈເພິ່ນເດີ ຊິມອບເງິນໃຫ້ ເອົາ ເອົາ. ໂອເຄເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເອົາ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າ ສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ສະບາຍດີພໍ່ໆແມ່ໆທີ່ຢູ່ເມືອງນອກເມືອງນາ. ເອົ້າ ມື້ນີ້ກະກະຕ໊ອບອາເບີຍກະເກາະມາກະເສັດເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ. ຫຼັກຮົ້ວກະໃກ້ຊິເສັດແລ້ວ ພີ່ນ້ອງເນາະ. ບ່າວຫຼ້າກະມີພາລະກິດຊິເຂົ້າໄປຫາເອື້ອຍຜູ້ທີ່ລາວເຈັບທ້ອງ ພີ່ນ້ອງເອີຍ ຫຼືວ່າໄອ້ຜູ້ທີ່ອາເບີຍເຂົ້າໄປຢູ່ນຳຊົ່ວຄາວ ພີ່ນ້ອງເອີຍ. ຫຼັງຈາກທີ່ວ່າອອກມາມື້ວານນີ້ກະບໍ່ທັນໄດ້ມອບເງິນມອບຄຳຫຍັງໃຫ້ເພິ່ນ ໃນສ່ວນທີ່ເຫຼືອ ແມ່ຕູ້ບໍລິຈາກມາຊ່ວຍເຫຼືອເພິ່ນ ພີ່ນ້ອງເອີຍ ກະຍັງເຫຼືອຢູ່ປະມານ 500,000 ນີ້ແຫຼະ ພີ່ນ້ອງເອີຍ 500,000 ກວ່າໆແຫຼະ ພີ່ນ້ອງເອີຍ. ບ່າວຫຼ້າກະຊິໄດ້ນຳເຂົ້າໄປສົ່ງເພິ່ນ ແລ້ວກະຊິໃຫ້ເພິ່ນເອົາໄປໃຊ້ຈ່າຍໃນການໄປໂຮງໝໍ ພີ່ນ້ອງເອີຍ. ເພິ່ນວ່າບໍ່ມີເງິນໄປໂຮງໝໍ ແມ່ຕູ້ກໍເລີຍວ່າ ເອົາ ເອົາເງິນນີ້ໃຫ້ເພິ່ນໄປໂຮງໝໍເດີລູກ ເພິ່ນວ່າ. ເອົາ ຈັ່ງໃດກະເຮົາຊິທຳຕາມຈຸດປະສົງຂອງແມ່ຕູ້ຈາກ USA ເນາະ ພີ່ນ້ອງເນາະ. ກໍຖືວ່າເພິ່ນກໍມີນ້ຳໃຈ ພີ່ນ້ອງເອີຍ ແມ່ຕູ້ຄັບ ເພິ່ນເປັນຄົນທີ່ໃຈບຸນ ໃຈສິນ ໃຈທານ ພີ່ນ້ອງເອີຍ. ເພິ່ນຂໍໃຫ້ແມ່ຕູ້ເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍ. ເອົ້າ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພີ່ນ້ອງເອີຍ. ເຮົາກະຊິໄປມອບເງິນຂອງແມ່ຕູ້ໃຫ້ທາງເອື້ອຍເພິ່ນເລີຍ ພີ່ນ້ອງເອີຍ. ເຮົາຈະໄດ້ເຂົ້າໄປຂ້າງໃນເນາະ. ໂອເຄ ໄປພໍ້ກັນຢູ່ບ້ານນາທອງເລີຍ ພີ່ນ້ອງເອີຍ. ໂອເຄ ໂອເຄເນາະ ທຸກຄົນເນາະ ບ່າວຫຼ້າກະເດີນທາງມາຮອດໄອ້ເຮືອນເອື້ອຍເພິ່ນເນາະ ທີ່ວ່າອາເບີຍມາຢູ່ນຳ ພີ່ນ້ອງເອີຍ ມາພັກເຊົາຊົ່ວຄາວໃນຄອບຄົວເຮືອນທີ່ນີ້ແຫຼະ ພີ່ນ້ອງເອີຍ ທີ່ວ່າເພິ່ນຮ້ອງໄຫ້ ບໍ່ມີເງິນໄປຮັກສາ ເຈັບປ່ວຍ ພີ່ນ້ອງເອີຍ. ເຮົາກໍຈະມາສອບຖາມອາການເພິ່ນເນາະ ວ່າເປັນຫຍັງແດ່ ວ່າເພິ່ນຮັກສາກັນແບບໃດເນາະ ພີ່ນ້ອງເນາະ. ແລ້ວກະຖາມເພິ່ນວ່າຊິໄປຫາໝໍບໍ່ ໄປຕວດສຸຂະພາບບໍ່ ພີ່ນ້ອງເອີຍເນາະ. ບ່າວຫຼ້າກໍຊິໄດ້ມອບເງິນໃນສ່ວນຂອງ ອັນແມ່ຕູ້ USA ພີ່ນ້ອງເອີຍ ແລະເພິ່ນກະທັງພໍ່ທັງແມ່ ອັນຈາກອັນ USA ພີ່ນ້ອງເອີຍ ເພິ່ນກະອັນໄດ້ໃຫ້ບ່າວຫຼ້າເຂົ້າມາຖາມເບິ່ງວ່າ ຊິໄປອັນຫາໝຸດຫາໝໍບໍ່ ຫຼືວ່າຮັກສາກັນແບບໃດພີ່ນ້ອງເອີຍເນາະ. ເຮົາກໍຈະມາສອບຖາມອາການຕ່າງໆ ພີ່ນ້ອງເອີຍ ເລື່ອງລາວເນາະ. ນີ້ເນາະ ເຮືອນເພິ່ນພີ່ນ້ອງເອີຍເນາະ ນີ້ກໍຍັງເປັນອັນງານຢູ່ພີ່ນ້ອງເອີຍ ຍັງຢູ່ໃນຊ່ວງງານໂສກເສົ້າຢູ່ພີ່ນ້ອງເອີຍ ກຳລັງ ຫຼັງຈາກທີ່ວ່າຈັດງານສົບໄປເນາະ. ນີ້ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ຫຼັງຈາກຈັດງານສົບໄປໃໝ່ໆ ພີ່ນ້ອງເອີຍ ກະເພິ່ນກະຕຽມຂອງ ຕຽມເຂົ້າຕຽມຂອງ ຊິເຮັດບຸນຕໍ່ໄປລະ ບຸນອັນ ໜ້າຈະເປັນບຸນໄອ້ແຈກພີ່ນ້ອງເອີຍເນາະ. ແລ້ວເຮົາກະມາຢູ່ໃນເຮືອນໃນຊານເພິ່ນເນາະ ນັ້ນເນາະ ເພິ່ນກະຢູ່ທາງນັ້ນພີ່ນ້ອງເອີຍ ຢູ່ກັບສອງຜົວເມຍເພິ່ນ ບ່າວພອນສຳພາດຢູ່ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ນີ້ເຮືອນຊານເພິ່ນພີ່ນ້ອງເອີຍ. ໂອເຄ ດຽວເຮົາຈະໄດ້ ຊິໄດ້ເຂົ້າໄປສອບຖາມເພິ່ນອາການ ແລ້ວກໍຈະໄດ້ມອບເງິນໃນສ່ວນທີ່ເຫຼືອຂອງເພິ່ນພີ່ນ້ອງເອີຍ. ນີ້ ເອົາ ໂອເຄເນາະທຸກຄົນ ຕັດພາບມາຢູ່ທີ່ສອງອັນຜົວເມຍເພິ່ນພີ່ນ້ອງເອີຍ ຄືເອື້ອຍເພິ່ນເນາະ. ເຮົາກໍຊິຂຶ້ນໄປຢ້ຽມໄປຢາມເບິ່ງກ່ອນເນາະ ຂໍອະນຸຍາດຂຶ້ນໄປເດີ. ໂດຍ ໂດຍ ເອົ້າ ມາແຕ່ໃສບາງຫັ້ນເນາະ? ອັນນ່າ ເຮົາມາກໍບໍ່ເຫັນຊຸມເພິ່ນພີ່ນ້ອງເອີຍ ເຮົາກໍກັບມາແຕ່ເມືອງແຕ່ນາບໍ່ ຫຼືແນວໃດເນາະ? ມາແຕ່ສີເຂົ້າ ມາແຕ່ສີເຂົ້າ. ໂອ້ ສີເຂົ້າກະກຽມອີ່ຫຍັງ? ກະກຽມງານນີ້ແລ້ວ. ໂອ້ ຊິເຮັດບຸນນີ້ ເຮັດບຸນແມ່ກະເສຍ. ໂດຍ ໂດຍ ພໍ່ແມ່ເສຍແລ້ວ. ໂດຍ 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 ລູກກຳພ້າ ເຮົາເປັນລູກກຳພ້າແລ້ວ. ອໍ ມີແມ່. ໂດຍ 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 ເອົາ ສະບາຍດີກ່ອນ ສະບາຍດີ ສະບາຍດີ ສະບາຍດີເນາະ. ໂດຍ ກໍຄືມື້ນີ້ກະຊິມາມອບເງິນເດີ ໂດຍ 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 ມາແຈ້ງຂ່າວດີນຳແດ່. ໂດຍ ໂດຍ ກະຊິມາມອບເງິນໃນສ່ວນທີ່ເຫຼືອເຮັດງານສົບ ອັນ ທາງອັນຍ່າເຈົ້າເດີ ຫຼືທາງແມ່ເຈົ້ານຳ. ໂດຍ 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 ແຕ່ເປັນຍ່າລາວ. ເອີ ແມ່ນແລ້ວ. ໂດຍ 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 ທາງແມ່ເຈົ້າເດີອ້າຍເດີ. ໂດຍ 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 ເອົ້າ ເປັນຈັ່ງໃດ ອັນ ຢູ່ດີມີແຮງຢູ່ບໍ່? ສາທຸ ດຽວນີ້ຫັ້ນນະ ອັນ ເອົາຫຍັງມາຖາມອາການເຈົ້າຫັ້ນນະ. ບໍ່ໄດ້ຢູ່ດີມີແຮງແຫຼະ. ທີ່ວ່າອັນ ເລົ່າລາຍລະອຽດໃຫ້ຟັງດູວ່າ ເອົ້າ ຊິສອບຖາມເບິ່ງເດີ ອັນ ກ່ຽວກັບອາການ ອັນ ເປັນມົດລູກແມ່ນບໍ່? ໂດຍ ເປັນມົດລູກແຫຼະເນາະ ສາເຫດເກີດຈາກມົດລູກເນາະ ອາການເຈັບປ່ວຍເນາະ. ໂດຍ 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 ເອົ້າ ຫຼັງຈາກທີ່ວ່າເຮົາເຈັບປ່ວຍນີ້ ເຈັບປ່ວຍມາ ອັນ ດົນເຕີບແລ້ວບໍ່? ຈັກເດືອນ ລູກມານີ້? ເອົ້າ ເວົ້າໃຫ້ຟັງດູ. 4 ເດືອນ 4 ເດືອນ ເດືອນ 2 ເດ້ ເປັນເດືອນ 2. ແມ່ນບໍ່? 4 ເດືອນ ເດືອນ 2 ເດືອນ 2 ເດືອນ 3 ເດືອນ 4 ກໍ 3 ເດືອນເນາະ. 3 ເດືອນ. ໂດຍ ແມ່ນລະ. ເດືອນ 2 ເອີ 3 ເດືອນເນາະ. ໂດຍ ໂດຍ ເປັນມາແຕ່ພຸ້ນນີ້ ເປັນແນວໃດອາການນີ້ ແບບເຈັບໃນທ້ອງ ໃນໄສ້ບໍ່? ເຈັບໃນທ້ອງ ຕອນມັນບໍ່ໄດ້ລຸກ ມັນເຈັບ ຢູ່ບໍ່ໄດ້. ເຈັບເລລາ ເປັນຈະຕາຍ ເຈັບ. ເຈັບ ຫຼັງຈາກເຈັບແລ້ວກໍລຸລູກເລີຍ? ລຸລູກເລີຍ. ລຸລູກແລ້ວ ເຮົາບໍ່ໄດ້ໄປຫາໝໍບໍ່? ໄປໂຮງໝໍກ່ອນຈັ່ງລຸ. ໄປໂຮງໝໍນີ້ ໝາຍຄວາມວ່າໂຮງໝໍສຸກສາລາ ໂຮງໝໍນ້ອຍຫັ້ນເນາະ? ແມ່ນແລ້ວ. ໂຮງໝໍນ້ອຍໃນຈຸດສຸມນີ້. ໂດຍ ໂດຍ ແລ້ວເພິ່ນເຮັດແນວໃດໃຫ້ເຮົາ? ເພິ່ນສີດຢາໃຫ້ບໍ່? ສັກຢາໃຫ້ ໃສ່ສະໂລມ. ອໍ ໃສ່ສະໂລມໃຫ້ເນາະ. ເມື່ອໄດ້ໃສ່ຢາຫາກະລຸເລີຍ. ລຸເລີຍ. ລຸເລີຍ. ໂອ້ ຄືນໜຶ່ງວ່າຢ່າງໜຶ່ງ ສອງເທື່ອກໍລອບໄປໂຮງໝໍອີກ. ເອີ ມັນເຈັບ ມັນເຈັບ. ເມື່ອຮອດເຮືອນລະເຈັບອີກ. ເຈັບອີກ. ເຂົາສັກຢາລະດີ. ໂດຍ ໂດຍ ເອົາ ນັ່ງດີໆ ເຈັບອີກ. ອໍ ກັບຄືນອີກ ກໍໄປໂຮງໝໍອີກ. ໄປໂຮງໝໍນີ້ເພິ່ນກວດຫຍັງເຮົາແດ່? ເອົາ ກວດຍ້ອນລຸລູກຫັ້ນ. ອໍ ເຂົາວ່າຫຍັງ? ແພດເວົ້າວ່າ ໂອ້ ເຈົ້ານີ້ກະ ເປັນໄຂ້ແດ່ຕອນນັ້ນ ເປັນໄຂ້ແດ່. ເອີ ຍ້ອນເມື່ອຍນັ້ນ ອາການລຸລູກເນາະ. ລຸລູກ. ແລ້ວຫຼັງຈາກນັ້ນເຮົາໄດ້ໄປກິນ ເລືອດກໍໝົດ. ໄປກິນຢາກິນຫຍັງບໍ່? ກິນຢາ. ຢາແບບບຳລຸງເລືອດບໍ່ ຫຼືວ່າກ່ຽວກັບບຳລຸງມົດລົງມົດລູກມີບໍ່? ບໍ່ໄດ້ກິນບໍ່? ກິນຫາກບໍ່ດີ. ອໍ ໄປຕາມໝໍຈັ່ງດີ. ວ່າຢ່າງໜຶ່ງມີແນວເຮັດແດ່. ແບບໃດ? ອັນໄປຫາໝໍຈັ່ງວ່າດີບໍ່ຂຶ້ນບໍ່ ຫຼືວ່າແນວນີ້ຫະ? ເຈົ້າໄປກິນຢາແບບໃດ ຊຸມເຈົ້າຫະ? ຢາຊະດີນີ້ ເຮົາຊິບອກອ້າຍແບບນີ້. ເອີ ວ່າໄປໝໍແຫຼະ ໝໍວ່າ ມີແນວເຮັດ. ມີແນວເຮັດ ໄປເຂົ້າບ່ອນອາຈານອີກ. ອໍ ສູດຂວັນ ສູດຂວັນ ເຂົາວ່າມີອັນ ຫຼັງຈາກມົດລູກແລ້ວມີແນວເຮັດນຳເນາະ. ເອີ ໂອ້ ຈັກຜູ້ສາວມາເຈົ້າເວົ້າ ປີດຢູ່ໜ້າເຮົານີ້ນະ. ໂອ້ ເຈົ້າທີ່ເຈົ້າທາງ. ເອີ ແມ່ນແລ້ວ ຜີໄຮ່ຜີນາ. ເອີ ແມ່ນແລ້ວ ວ່າຢາກກິນງົວ. ເອີ ອັນນີ້ເຮົາໄປດູໝໍບໍ່ ຫຼືໃດ? ໄປດູໝໍແລ້ວ ໄປຕໍ່ອາຈານອີກ ວິດຕົວນັ້ນ. ໂອ້ ໂດຍ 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 ໂດຍ. ວ່າແນວໃດ? ເຄິ່ງ ເຂົາວ່າເຄິ່ງປີນະ ເຈັບອີກ ລາວເປັນນີ້ນະ. ເອີ ແມ່ນແລ້ວ ລາວເປັນ ຄົບປີເປັນ ຄົບປີເປັນ. ເອີ ແມ່ນບໍ່? ຄົບປີ. ປັດຈຸບັນນີ້ ປັດຈຸບັນນີ້ເຈັບບໍ່ ໃນທ້ອງໃນຫຍັງນີ້ນະ? ເຈັບ ເຈັບ ແລ້ວເຮົາເຮັດວຽກ ເຈັບ ເອີ ເຮົາເຮັດວຽກໜັກເຈັບໂລດ. ເຈັບ ອັນນັ້ນແຫຼະ ເຮັດໜັກນີ້ເຈັບ ເຮັດບໍ່ໄດ້. ປົກກະຕິໄປນັບຕີເມຍນີ້ ເປາະຕາເບິ່ນເລີຍ ຈະໄດ້ເລີຍ. ຝົນຕົກນີ້ໄປບໍ່ໄດ້ເລີຍ. ຮະ? ເຮັດບໍ່ໄດ້ເລີຍ ນັບແຕ່ຊິດຳນາ ດຳບໍ່ໄດ້ເລີຍ ເວລາຝົນຕົກ. ເປັນແນວໃດເວລາຝົນຕົກ? ລາວແພ້ຝົນຕົກບໍ່? ຝົນ ຕົກກະໂຕເຈັບ. ແນວໃດ? ໄປບໍ່ໄດ້ ຍ່າງບໍ່ໄດ້ເລີຍ. ເວລາຝົນຕົກແລ້ວໂກບຈັງເຂົ້າ. ເອີ ແມ່ນແລ້ວ. ໂດຍ. ເປັນໂລກອີຫຍັງເນາະບາດນີ້ພີ່ນ້ອງເອີຍ. ລຸກບໍ່ໄດ້ເລີຍ ເນາະ. ວິດຕົວນັ້ນຈຶ່ງລຸກໄດ້ ຕອນນີ້ຍັງເຈັບ. ໂດຍ ເອົາແບບຊີ້ເດີ ອັນ ເຮົາຊິມອບເງິນໃຫ້ເຈົ້າຢູ່ 600,000 ເດີ ສ່ວນທີ່ເຫຼືອເຮັດອັນນັ້ນ ໃຫ້ຊຸມເຈົ້າໄປຫາໝໍໄດ້ບໍ່? ໄປກວດ ບອກອາການໝໍ ແລ້ວມາເວົ້າໃຫ້ເຮົາຟັງວ່າ ອັນ ຕອນນີ້ໝໍເພິ່ນວ່າເຮົາເປັນໂລກນັ້ນໂລກນີ້ ອະທິບາຍໃຫ້ເຮົາຟັງເດີ ໄດ້ບໍ່? ຕອບເຈາະ ໄດ້. ເອີ ແລະ ສົມມຸດວ່າເອົາວ່າຊີ້ກໍໄດ້ເນາະ ເອົາວ່າອັນນັ້ນກໍໄດ້. ໂດຍ ເຈົ້າກໍຫາຢືມລົດພີ່ລົດນ້ອງໄປ ອັນເຕີມນ້ຳມັນໃຫ້ເຂົາ ຫຼືວ່າຢືມລົດເຂົາຫາໄປເນາະ. ໂດຍ ລົດຈັກ ແລ້ວກໍເຈົ້າກໍຊ້ອນເມຍເຈົ້າໄປໄດ້ບໍ່? ໂດຍ ໄປເມືອງຊົນກໍໄດ້ ຫຼືໂຮງໝໍໃສແກ້ງກອກກໍໄດ້ລະ ໄປໃຫ້ເຂົາວ່າກ່ຽວກັບລູກເນາະ. ໂດຍ ແລະ ອັນ ໃຫ້ເຂົາກວດເບິ່ງອັນມົດລູກເຮົາ. ໂດຍ ໄດ້ບໍ່? 500,000 600,000 ພໍບໍ່? ມັນ ເພາະວ່າ 600,000 ອັນ ຊຸມເຈົ້າກໍໃສ່ນ້ຳມັນ 100,000 ໄປກັບກໍໄດ້ແຫຼະ ລົດຈັກເນາະ. ທີ່ເຫຼືອກໍຈ່າຍຄ່າໝໍກໍບໍ່ແພງປານໃດດອກເດີ ຂໍແຕ່ມີສຳມະໂນຄົວບໍ່? ບໍ່ມີ ຍັງບໍ່ມີ. ມີເງິນເຮັດ. ຮະ? ມີແຕ່ຕົວເກົ່າ ຊິເຮັດແນວໃດ? ຮະ? ມີແຕ່ຕົວເກົ່າ. ເອີ ເອົາຕົວເກົ່າໄປກໍໄດ້ ສຳມະໂນຄົວຕົວເລກຕົວເກົ່າໄດ້ເບິດ ແຕ່ເຈົ້າໄປໃນໂຮງໝໍເມືອງຊົນໄປຍື່ນ ເຂົາກໍບອກວ່າມາຈາກບ້ານນັ້ນບ້ານນີ້ເມືອງຊົນຫັ້ນແຫຼະເດີ. ໂດຍ ເອີ ເຈົ້າເຂົ້າໄປແລ້ວກໍມາຍື່ນປຶບ ແລ້ວກໍໃຫ້ເຂົາກວດມົດລູກເຮົາ ເຮົາເຈັບເຮົາເມື່ອຍແລ້ວ ລູກມາຊີ້ນະ. ຢ້ານບໍ່ພໍເງິນນັ້ນວ່າ ບໍ່ຢ້ານ. ເອີ ເຮົາເຂົ້າໂຮງໝໍນີ້ຍ້ອນບໍ່ມີເງິນແລ້ວ ເວົ້າຢ່າງໜຶ່ງກໍເປັນຄົນທຸກແດ່. ເອີ ມັນບອກເຂົາ ນັ້ນແຫຼະ ນັ້ນແຫຼະ ກໍລອງໄປເບິ່ງເດີ ບໍ່ພໍຈັ່ງວ່າກັນໃໝ່. ເພິ່ນວ່າແພງຈັ່ງກັບມາບາດນີ້ເດີ. ເອົ້າ ພີ່ນ້ອງເອີຍ ກໍຊິໃຫ້ກ່ອນເນາະ ໃນສ່ວນຂອງອັນເງິນທີ່ເຫຼືອເດີ. ໂດຍ ໂດຍ ເງິນອັນນີ້ກໍເປັນເງິນອັນຜູ້ໃຫຍ່ເດີ ເງິນແມ່ຕູ້ ໂດຍ ໂດຍ ສາທຸ ທີ່ລາວເຮັດອັນສົບໃຫ້ແມ່ເຈົ້າຫັ້ນເດີ. ໂດຍ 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 ອັນທີ່ວ່າເພິ່ນເຮັດໄປແລ້ວອັນ 7 ລ້ານກວ່າເດີ. ໂດຍ ໂດຍ ແຕ່ມັນ ແລ້ວມັນເຫຼືອວ່າຊີ້ນະ ເງິນ 400 ໂດລາເດີ. ໂດຍ ມັນຊິເຫຼືອຢູ່ 600,000 600,000 ເນາະ. ໂດຍ ເດີ ແລ້ວເຮົາຊິໄດ້ມອບໃຫ້ເຈົ້າເດີ. ໂດຍ ເອົາ ພີ່ນ້ອງເອີຍ ຊິໄດ້ມອບໃຫ້ທາງອັນເອື້ອຍແລະອ້າຍເພິ່ນໄປໂຮງໝໍເດີ. ໂດຍ ໂດຍ ໄປໄດ້ບໍ່ມື້ອື່ນນີ້? ໄປບໍ່ໄດ້ດອກ. ຈັ່ງໃດກະໄປໂຮງໝໍເບິ່ງເດີ ເຮົາຊິໄດ້ມາຕິດຕາມອາການຊຸມເຈົ້າວ່າ ຊຸມເຈົ້າໄປໂຮງໝໍແລ້ວ ໂດຍ ໝໍບອກວ່າເປັນໂລກອີຫຍັງຫັ້ນນະ. ນັ້ນໄດ້. ເດີ ວິດຕົວນີ້ໄດ້ດອກ ໄປວິດບຸນນີ້. ເອີ ບຸນຍັງບໍ່ໄດ້ເຫິງນະ. ໃນຈັກມື້? ຊຸມເຈົ້າໄປມື້ອື່ນນີ້ກໍໄດ້ ຫາກະເລີ່ມໃນອີກ 3-4 ມື້ພຸ້ນແມ່ນບໍ່? ຄັນບໍ່ໄດ້ໄປມື້ອື່ນກໍມື້ ເອີ ລອງໄປເດີ. ເອີ ໂດຍ ເອົາ ພາກັນໄປເບິ່ງເດີ. ອັນນີ້ກໍຄືຈຸດປະສົງຂອງແມ່ໃຫຍ່ເດີ. ເງິນບໍ່ພໍນີ້ຊິເຮັດຈັ່ງໃດອ້າຍ? ແມ່ຕູ້ ວ່າເງິນບໍ່ພໍນີ້ຊິເຮັດຈັ່ງໃດອີກ? ໂອ້ ແຄ່ເພິ່ນກວດມົດລູກກໍຊິບໍ່ແພງປານໃດດອກມັ້ງເນາະ. ເອີ ຖ້າກວດແມ່ນ. ກວດເບິ່ງຊື່ໆ ວ່າ ເອີ ກວດເບິ່ງກ່ອນ. ໂດຍ ໂດຍ ແຕ່ວ່າເພິ່ນວ່າຜ່າຕອກຜ່າຕັດ ອັນຈັ່ງວ່າກັນໃໝ່ ຖ້າມັນມີກໍລະນີຢາກອັນຜ່າຕົງຜ່າຕັດເນາະ. ໂດຍ ໂດຍ ເອົາ ກໍເຮົາໃຫ້ ໂຕນີ້ໃຫ້ເຈົ້າໄປກວດສຸຂະພາບວ່າຊັ້ນຊະ ກວດເບິ່ງອາການໂລກຂອງເຮົາ ມັນກໍຊິບໍ່ແພງປານໃດດອກມັ້ງ ໄປໂຮງໝໍ. ໂດຍ ມັນບໍ່ເກີນ 2-3 ແສນດອກເດີ. ໂດຍ ໂດຍ ເອີ ຖື ຈະຖືສຳມະໂນຄົວເກົ່າໄປຫັ້ນເດີ. ໂດຍ ໂດຍ ເອົາ ໃນມີຊື່ໃນສຳມະໂນຄົວເນາະ. ໂດຍ ເອົາ ຈັ່ງໃດກະໃຫ້ຊຸມເຈົ້າໄປເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ມອບເງິນໃນສ່ວນທີ່ເຫຼືອຈາກການເຮັດສົບ ອັນເຮັດບຸນນຳອັນແມ່ຂອງເຈົ້າເດີ. ໂດຍ ເປັນປັດໄຈຂອງແມ່ຕູ້ຈາກ USA ເບິດເລີຍເດີ. ໂດຍ ໂດຍ ໂດຍ. ແລ້ວກະບາດນີ້ພໍດີຟັງອັນແມ່ຕູ້ເພິ່ນກະ ເຫັນອັນລາວເວົ້າວ່າລາວເປັນໂລກນັ້ນໂລກນີ້ ລາວກະເລີຍຢາກໃຫ້ມາຖາມເບິ່ງອີກ ໂດຍ ວ່າຊຸມເຈົ້ານີ້ເປັນໂລກອີ່ຫຍັງກັນແທ້ຫັ້ນນາ ແລ້ວໃຫ້ໄປກວດບາດນີ້ ໄປກວດສຸຂະພາບເບິ່ງ ຖ້າມີອາການແບບວ່າຮັກສາແບບຜ່າຕົງຜ່າຕັດອີ່ຫຍັງນີ້ນາ ໂດຍ ໂດຍ ເພິ່ນກະຊິຊ່ວຍເດີເນາະ ເພິ່ນກະຊິອຸປະຖຳໄວ້ ໂດຍ ໂດຍ ເນາະ ເດີ ໂດຍ ໃຫ້ເຈົ້າໄປເບິ່ງເດີ ໄປກວດເບິ່ງ ເພິ່ນຢາກຮູ້ໂລກວ່າມັນຊິຮັກສາໄດ້ບໍ່. ແຕ່ວ່າ ແຕ່ຊຸມເຈົ້າ ຖາມກ່ອນ ຊຸມເຈົ້າເຄີຍ ບໍ່ໄດ້ເຄີຍໄປຫາໝໍບໍ່? ແບບວ່າໄປໂຮງໝໍໃຫຍ່ໆ ແບບໃຫ້ເຂົາກວດມົດຫຼອກມົດລູກໃຫ້. ບໍ່ເຄີຍໄປ ໂຮງໝໍໃຫຍ່ບໍ່ເຄີຍ. ນັ້ນແຫຼະ ລາວກໍເລີຍວ່າໃຫ້ມາຖາມວ່າ ຊຸມເຈົ້າຮັກສາກັນແບບໃດມັນດີຫັ້ນນາ. ໂດຍ ໂດຍ. ຊຸມເຈົ້າຄິດວ່າມັນແບບໃດຮັກສາມັນຊິດີກວ່າ? ປັດຈຸບັນນີ້ນະ ຊຸມເຈົ້າໄປຮັກສາແບບຢາອີ່ຫຍັງ ຊຸມເຈົ້າວ່າຢາຕົ້ມກິນນີ້ບໍ່? ເຈົ້າ. ມັນດີຂຶ້ນບໍ່ ແຕ່ຕົ້ມກິນລະ? ບໍ່ໄດ້ດີແລ້ວ ກໍເຍອະຢູ່. ຫັ້ນ ມັນບໍ່ໄດ້ຖືກກັບຢານະ ສະແດງວ່າເຈົ້າຕ້ອງໄປຫາໝໍເບິ່ງກ່ອນ. ຖືກຢາແລ້ວ. ແມ່ນແລ້ວ ອ້າຍເວົ້າ. ເອົ້າ ພີ່ນ້ອງເອີຍ ຊິໃຫ້ເຈົ້າໄປຮັກສາເດີ ເນາະ. ເງິນກະເປັນຈຳນວນສ່ວນທີ່ເຫຼືອ ພີ່ນ້ອງເອີຍ 600,000 ກີບ ບໍ່ຫຼ້າກໍຊິໄດ້ມອບໃຫ້ເພິ່ນ ພີ່ນ້ອງເອີຍ ເນາະ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ກໍຊິໄດ້ຊ່ວຍເຫຼືອເພິ່ນເນາະ. ເອົ້າ ພີ່ນ້ອງເອີຍ ທາງບໍ່ຫຼ້າກໍ ຢືມລົດລູກຫຼານແລ້ວ. ນັ້ນແຫຼະ ຢືມລົດລູກຫຼານວ່າຊິພາເມຍໄປກວດເດີ. ທາງບໍ່ຫຼ້າກໍຊິໄດ້ມອບເງິນໃນສ່ວນທີ່ເຫຼືອ ພີ່ນ້ອງເອີຍ ກໍຊິໄດ້ມອບໃຫ້ເພິ່ນເນາະ ໃຫ້ເພິ່ນໄປຮັກສາຕົວເອງ ຫຼືວ່າໄປກວດເບິ່ງສຸຂະພາບວ່າເປັນໂລກອີ່ຫຍັງກັນແທ້ເນາະ. ກໍຕ້ອງ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນມາຍັງແມ່ຕູ້ຈາກ USA ພີ່ນ້ອງເອີຍ ທີ່ເພິ່ນອຸປະຖຳຄອບຄົວນີ້ ແລະ ທັງອີ່ພໍ່ອີ່ແມ່ເພິ່ນ ຢາກໃຫ້ທາງຄອບຄົວນີ້ໄປຫາໝໍເດີ ໃຫ້ເຈົ້າໄປກວດເບິ່ງສະພາບອາການວ່າເປັນແນວໃດເນາະ. ເອົ້າ ຊິມອບເງິນໃຫ້ແຫຼະ ຂອບໃຈເພິ່ນເດີ ຊິມອບເງິນໃຫ້. ເອົ້າ ເອົ້າ ຂອບໃຈ. ໂດຍ ຂອບໃຈ ຂອບໃຈ. ເອົ້າ ຂອບໃຈ ຂອບໃຈ. ໂດຍ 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 ໂດຍ. ໃຫ້ບ່າວລາມອບເງິນໃຫ້. ໂດຍ. ແລະໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍ ແທ່ງເລກເບີ ແທ່ງເລກແທ່ງເບີກໍໃຫ້ເຈົ້າຖືກ. ໂດຍ ໂດຍ ໂດຍ. ໃຫ້ຖືກເລກຫົກໂຕໄປ. ໂດຍ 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 ໂດຍ. ນັບແຕ່ບ່າວລາແລະບ່າວພອນ. ໂດຍ ແລ້ວກໍແມ່ຕູ້ຈາກ USA ເດີ. ແລ້ວກໍທາງຄອບຄົວເພິ່ນເດີ. ໃຫ້ແມ່ຕູ້ກໍໃຫ້ຖືກເລກຖືກເບີແລ້ວ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງໄປພ້ອມກັນ. ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໃຫ້ແມ່ຕູ້ຮັ່ງມີ. ໂດຍ. ແລະບ່າວລາພ້ອມກັນ. ໂດຍ. ໃຫ້ຮັ່ງໃຫ້ມີຄືກັນ. ໂດຍ ສາທຸ ສາທຸ. ຫາເງິນໃຫ້ໄດ້ເງິນ ຫາຄຳໃຫ້ໄດ້ຄຳ. ໂດຍ. ນີ້ຕໍ່ໄປໃຫ້ເຈົ້າລ່ຳເຈົ້າລວຍ ອ້າຍເອີຍ. ໂດຍ ສາທຸ ສາທຸ. ໂດຍ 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 ໂດຍ. ບໍ່ເປັນເວົ້າ. ເອົາ ບໍ່ເປັນຫຍັງພີ່ນ້ອງເອີຍ ບໍ່ເປັນເວົ້າກໍສ່ຳນີ້ກໍໂອເຄແຫຼະເນາະ. ເອົາ ຂອບບຸນຂອບຄຸນພີ່ນ້ອງເອີຍ ເພິ່ນກໍເວົ້າບໍ່ຄ່ອຍເກັ່ງປານໃດພີ່ນ້ອງເອີຍ. ຂອບບຸນຂອບຄຸນເພິ່ນເດີ. ອ້າວ ບໍ່ມີຫຍັງພີ່ນ້ອງເອີຍ ກ່ອນອື່ນເບິດກໍສະແດງຄວາມດີໃຈນຳເພິ່ນເນາະ ເພິ່ນກໍອຸປະຖຳຊຸມເຈົ້າເນາະ. ຈັ່ງໃດກໍໄດ້ ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ສະບາຍດີ. ເຮົາກໍຊິໄດ້ລ່ຳລາກ່ອນພີ່ນ້ອງເອີຍ ມັນຄ່ຳມືດແລ້ວ ຈະໄດ້ພາບ່າວອາເບີຍໄປຫາຊື້ເຂົ້າຂອງກ່ອນພີ່ນ້ອງເອີຍ. ໂດຍ ຂຶ້ນເຮືອນກະຕ໊ອບອັນໃໝ່ເກາະເກີຍອອກມາແລ້ວ ຍັງບໍ່ມີ ຖ້ວຍບ່ວງຍັງບໍ່ຄົບຢູ່ ຊາມເຊີມເນາະ ເຮົາຈະໄດ້ຊື້ໃຫ້ເພິ່ນເນາະ. ໂດຍ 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 ເອົາ ໂອເຄເນາະ. ໃຫ້ເຈົ້າໂຊກດີ ໃຫ້ລ່ຳລວຍ ລ່ຳລວຍ. ສາທຸ ສາທຸ. ເອົາ ພີ່ນ້ອງເອີຍ ໂອເຄ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ເຮົາຈະມາອັບເດດເພິ່ນຢູ່ພີ່ນ້ອງ ອັບເດດເພິ່ນໄປເລື້ອຍໆ ວ່າຈະເປັນຈັ່ງໃດພີ່ນ້ອງເອີຍ. ໂອເຄ ຕິດຕາມ ແລະໃຫ້ກຳລັງໃຈເພິ່ນ. ໂອເຄ ພໍ້ກັນໃໝ່ຄລິບໜ້າ. ໂອ້ຍ ສະບາຍດີ ສະບາຍດີ ບາຍບາຍ ພີ່ນ້ອງເອີຍ.